ຍ່າ ວ່າຊິພານ້ອງບິວຕີ້ມາຫຼິ້ນເຮືອນແມ່ຍ່າ ພັດແມ່ຍ່າບໍ່ຢູ່ຊ້ຳ ພີ່ນ້ອງເອີຍ ອັດປະຕູຕະໝ່ອມຢູ່ນະ. ຍ່າໄປໃສແລ້ວ ບໍ່ຮູ້ແລ້ວ. ຫາຍ ຢ່າໃຫ້ ໃຫ້ ປ້າລຸງຮ້າຍແລ້ວ. ໃສ ເອมี่ນະ ເອมี่ກໍບໍ່ຮູ້ນະ ເຫັນແຕ່ລົດ ອັນນີ້ລົດເອື້ອຍນິວ ອັນນີ້ລົດເອື້ອຍມີ່ນີ້. ເອົ້າ ບໍ່ດຸ ແມ່ຕົກລະ. ສະບາຍດີປ້າລຸງ ກໍງາມໆໄປ. ບໍ່ງາມເດ້ ເຮັດໄວ້. ຫັ້ນ ເອື້ອຍມີ່ຢູ່ໃນຫັ້ນ ເອື້ອຍມີ່ຢູ່ໃນນີ້ນະ. ນີ້ອາລົມເສຍແຮງ ມາຫຼິ້ນນຳຍ່າ ຄັນຍ່າບໍ່ຢູ່ຫາຊິໄຫ້ແລ້ວນີ້. ຈັກຍ່າໄປໃສຊະ? ຍ່າລາວໄປແຜ່ບຸນ ແຜ່ບຸນ. ເອົາ ໄປຫາເລົ່າບຸນເນາະພີ່ນ້ອງ ກະໃກ້ຊິເຮັດມີບຸນງານແຈກອີກເນາະພີ່ນ້ອງ ວ່າເຮືອນປ້າທີ່ເພິ່ນໄດ້ເສຍຊີວິດໄປຫຼາຍເດືອນແລ້ວເນາະພີ່ນ້ອງ. ອັນນີ້ ນະ ວິທີກະ ກະທັກທາຍສະບາຍດີ ແລະ ສະຫວັດດີເດີເນາະ ທຸກຄົນເນາະ. ພົບມາພໍ້ກັບແມ່ນ້ອງວິ ນ້ອງວິວ ມື້ນີ້ຕອນຄ່ຳໆ ພີ່ນ້ອງເອີຍ ຕອນປະມານ 3-4 ໂມງນີ້ລະພີ່ນ້ອງເອີຍ. ເທິງຟ້າກໍຄຶ້ມໆ ມື້ນີ້ ໃຊ່ໆ ອ່ະ ນ້ອງບິວຕີ້ກໍເຢັນ ບັດແຮ່ງມາກິນເປັບຊີບາດນີ້ ບໍ່ດອກ. ແມ່ຍ່າກໍເອົາມາຝາກຫຼານ ອາລົມດີແລ້ວບາດນີ້. ສະບາຍດີປ້າລຸງນະແມ່ບາດນີ້. ອາລົມດີແລ້ວບາດນີ້ ສະບາຍດີປ້າລຸງແຫຼະ. ເອີຍ ນ້ອງວິ ຕອນແລງເພິ່ນລົງຢູ່ ແຊ່ນິວເມືອແລ້ວ ນິວເມືອແລ້ວຊະ ນ້ອງນິວນະ. ເອົາລົດໄປຊະ ລົດນິນ ລົດນິນ. ໂອ້ ຄືກັນແທ້ ຄິດວ່ານັ້ນນະ ຄືລົດນິວມານະ. ເອີ ລົງໄປເບິ່ງຜັກແມ່ຍ່າຜູ້ງາມແດ່ບໍ່ເນາະ. ໃສ ມາເບິ່ງດູ ໃສຂອງໂຕນະ. ລາວກໍປູກໄປເບິດໄດ້ທາງຜູ້ ລາວກໍປູກໄປຕາມຂ້າງເຮືອນຂ້າງຊານເພິ່ນ ຫວ່ານໄປເບິດ ຂ້າງເຮືອນຂ້າງຊານຂ້າງນັ້ນທາງ ປ້າ ເພິ່ນຫັນກໍໄວ້ຫວ່ານນີ້ ລົດເປັນຄັກປານຫຍັງບາດນີ້. ລາວມາເຮັດຢູ່ນີ້ອີກ ຢູ່ທົ່ງນານະພີ່ນ້ອງ ເພິ່ນລົງໄປເຮັດຢູ່ທົ່ງນາເລີຍ ເຮັດນາຜັກ. ເຮືອນອັນນີ້ກໍເປັນເຮືອນໄຟ ເຮືອນຮ້າງ ເຮືອນໄຟຂອງແມ່ຍ່າ ເພິ່ນຍັງບໍ່ທັນໄດ້ມ້າງ ເອົາໄວ້ເປັນບ່ອນເກັບຂອງ. ແຕ່ມັນກໍເກົ່າແລ້ວ ຂຶ້ນໄປກໍຢ້ານມັນຫັກ ເລີຍບໍ່ມີຄົນຂຶ້ນໄປ. ເດີ ໄປເບິ່ງສວນຜັກເດີນີ້ ບໍ່ໄດ້ມາປູກນຳລາວປີນີ້ ບໍ່ໄດ້ມາປູກນຳລາວ. ແຕ່ເກົ່ານະມາປູກນຳລາວ ມາຂຸດໜານຜັກໃຫ້ລາວ ປີນີ້ບໍ່ໄດ້ມາ. ປ້າດ ງາມປານຫຍັງບາດນີ້ພີ່ນ້ອງເອີຍ. ມາມື້ນັ້ນຍັງບໍ່ທັນໄດ້ເກີດຊ່ຳນີ້ ມາມື້ນີ້ນະ ອອກຄັກອີ່ຫຼີ. ນີ້ຜັກບົ້ງ ນີ້ຊິເປັນຜັກບົ້ງເນາະ ຜັກບົ້ງ ແລ້ວກະອັນນີ້ເປັນຜັກຫອມປ້ອມ ຜັກກາດກະມີ ຜັກບົ່ວ. ຜັກບົ່ວ ຜັກທຽມ. ອັນນັ້ນກະເປັນອີກເຈົ້າໜຶ່ງພີ່ນ້ອງເອີຍ ຂ້າງນັ້ນກະ ຜັກທຽມແລ້ວລະຈັກໜານນີ້ ໄດ້ຜັກທຽມ ໄດ້ຜັກທຽມສາມໜານ. ມັນກະພໍສອຍແລ້ວນີ້ ພໍສອຍຂີ້ຕາເດ້ ເຮົາຫາແກະຂີ້ຕານຳ ມັນຈັ່ງງາມໄວ. ປີນີ້ກະບໍ່ໄດ້ມາຂຸດໜານຜັກຊ່ອຍລາວປີນີ້ພີ່ນ້ອງ ເປັນພໍ່ປູ່ ພໍ່ປູ່ມາຊ່ອຍຂຸດປີນີ້. ປີແຕ່ເກົ່າກະແມ່ນ້ອງວິບໍ່ໄດ້ໄປໃສກະມາຊ່ອຍລາວຂຸດ ແລ້ວກະມາຊ່ອຍປູກ. ປີນີ້ຊ່ວງນັ້ນ ຊ່ວງວ່າມາຂຸດນານ ແມ່ນ້ອງວິໄປເຮັດງານເດ້ເນາະພີ່ນ້ອງ. ງານກະໄປໄດ້ອາທິດສອງອາທິດພີ່ນ້ອງເອີຍ. ນ້ອງບິວຕີ້ເພິ່ນງໍແງແຮງແລ້ວເລີຍສົງສານລູກ ສົງສານລູກແລ້ວເລີຍອອກມາເນາະພີ່ນ້ອງ. ມັນເປັນແບບວ່າເຮົາກໍໄປແຕ່ເຊົ້າແລ້ວມາເລິກມາຄ່ຳ ພໍຕອນແລງມາແລ້ວ ນ້ອງບິວຕີ້ເພິ່ນຊິງໍແງນະພີ່ນ້ອງ ເພິ່ນຊິງໍແງແລ້ວເພິ່ນຊິໄຫ້ຫາແມ່. ທາງຍ່າກໍວ່າສົງສານຫຼານ ອອກມາຊະວ່າ ເລີຍມາຢູ່ລ້ຽງລູກຢູ່ບ້ານພີ່ນ້ອງເອີຍ ຫາປູກຜັກປູກຫຍ້າກິນຢູ່ບ້ານຢູ່ເຮືອນນີ້ແຫຼະ. ຜັກກໍເລີ່ມແຕກ ຈັກໜ້ອຍກໍບໍ່ຕ້ອງຊື້ແລ້ວເນາະພີ່ນ້ອງ ປູກຜັກໄວ້ກິນເອງ. ນີ້ກໍເປັນເບ້ຍຫຼອກໄມ້ຫຼອກລະເລື່ອງ ພວກກົກກ້ວຍກົກຫຍັງ ພໍໄດ້ໃຊ້ໃບໃຊ້ໝາກ ປູກບໍ່ຫຼາຍກໍພໍໄດ້ກິນເນາະພີ່ນ້ອງເນາະ. ດອກໄມ້ດອກລະເລື່ອງເພິ່ນກະເຕັມຢູ່ສວນເນາະ. ແມ່ນ້ອງວິວຕີ້ກໍບໍ່ໄດ້ມາຫຼາຍມື້ເຕີບແລ້ວພີ່ນ້ອງເອີຍ. ມາບັດນີ້ກໍເທົ່າເນາະ ຜັກຫຍ້າຂ້າຫຸ່ນລາວກໍກຳລັງແຕກຂຶ້ນ. ມີຫຍັງກໍຫາກິນຂອງເຮົາ ຫາກິນຂອງທຳມະຊາດເນາະພີ່ນ້ອງ ປູກໄວ້ກິນໄປເລື້ອຍໆ ຫາມີຫຍັງກໍກິນ. ອັນໄດ້ໄກ່ຊິເຂົ້າໄປ. ເປັນໄຮ່ນາເຂົາເຈົ້າພີ່ນ້ອງເອີຍ ປູກຜັກກະບໍ່ແມ່ນອັນໄຮ່ນາເຮົາດອກເນາະ ໄຮ່ນາເຂົາເຈົ້າ. ຂໍເຮັດນຳໄຮ່ນາເຂົາເຈົ້າ ພໍໄດ້ກິນຜັກກິນຫຍ້າ ມັນໃກ້ເຮືອນໃກ້ຊານ. ເຮືອນຄົວຂອງແມ່ຍ່າ. ມາ ຝົນລົງມິດແລ້ວລູກ ຝົນລົງມິດແລ້ວອັນນີ້. ຝົນຢາກປອກແປກປອກແປກແລ້ວ. ອຸ້ຍ ໃຫ້ແມ່ກິນນຳແດ່. ເປັນຫຍັງ? ຫຍັງຫວາ? ມາໃຫ້ແມ່ກິນນຳແດ່. ມີຫຍັງຫວາ? ມາໃຫ້ແມ່ກິນນຳແດ່ຕິ. ມາຕະ ເບິ່ງຫາເທາະປາກນະ ເບິ່ງອ່າງໃນປາກ. ບໍ່ເຫັນນະ. ແຂ້ວ ແຂ້ວຫ້ຽນ. ເຫັນບໍ່ລະ ຝົນຢາດແລ້ວນີ້ ຝົນລົງມິດແລ້ວ. ເອົາເຂົ້າໃນບໍ່? ເຂົ້າຮົ່ມບໍ່? ເອົາເຂົ້າຮົ່ມ ເຂົ້າໃນ ເຂົ້າໃນແລ້ວກໍຊິເອົາໄປສາກແບັດນຳ. ເອົາໄປສາກແບັດ. ແບັດເອື້ອຍດຽວນີ້ ຈະຂີ່ໄປໃສ? ດຽວຕ້ອງ ຍັງບໍ່ໄດ້ສາກນະ. ມີແຕ່ເອົາເຂົ້າບ້ານແລ້ວຄ່ຳ ຂີ່ຈະໄດ້ຄ່ຳແລ້ວນີ້ ໄປຊິເອົາເຂົ້າແລ້ວຝົນຊິຕົກແລ້ວນະ. ເຮົາກໍມາຫຼິ້ນຄ່ຳມື້ນີ້ ແລ້ວຄ່ຳຍັງຢາກມາຢູ່ ແມ່ເວົ້າຢູ່ ບໍ່ມາກະຢ່າວ່າ. ມາຫາຍ່າບໍ່? ມາຫາຍ່າ ຫາຕື່ນນອນ ຕື່ນນອນມາແລ້ວກໍງໍແງ. ກິບນ້ອຍ ກິບນ້ອຍເມືອແລ້ວ. ເລີກງານບຸນນີ້ກໍຊິໄດ້ເລີ່ມອັນຕຳສາບ ຕຳຫູກ ຕຳແພແລ້ວນີ້ ພີ່ນ້ອງເອີຍ. ຄືເພິ່ນກໍເອົາມາຕຽມໄວ້ເດ້. ແລ້ວງານບຸນນີ້ກະຊິໄດ້ອັນເລີ່ມພາລະກິດຕຳແພ. ອ້າຍຕະ ບໍ່ມີໃຜຢູ່ເຮືອນ. ປູໄປນາບໍ່? ຊິມີງານບຸນຂຶ້ນມື້ວັນທີ 24 ເນາະພີ່ນ້ອງ. ເຮົາກໍຕຽມແລ້ວ ແມ່ຍ່າເພິ່ນກໍໄປຫາເຫຼົ່າຄູ່ເຫຼົ່າຄົນແລ້ວ. ແມ່ນ້ອງບີກໍຊິໄປຫາເຫຼົ່າຄົນຄືກັນພີ່ນ້ອງເອີຍ. ພັກງານບຸນກໍມື້ວັນທີ 24 ພຸ້ນ ອາດຊິປະມານສັກວັນທີ 15 16 ພຸ້ນແຫຼະ ແມ່ນ້ອງບີຊິໄປຫາເຫຼົ່າ. ປ້າຄືຂີ່ມາໄກແທ້ລູກນີ້ ຮະ? ຄືຂີ່ມາໄກແທ້? ຄືໄປຈອດໄວ້ພຸ້ນ ສາກບໍ່? ບໍ່ມີສາຍສາກບໍ່? ອັນປັກອັນໃດ ປັກທີ່ເອົາໄປ ປັກທີ່ເອົາໄປໃກ້ໆພຸ້ນນະ ບໍ່ມີ? ເອົາກໍມາສຽບຢູ່ນີ້. ບໍ່ມີປັກຕິ? ອັນຖ້າສຽບມາຕະຫຼອດ ຖ້າສຽບຜິດ ມັນຊິສຽບຕ້ອງຈົນແດງຂຸ່ນມັນຈັ່ງກິນ. ສຽບແບັດ. ເອົ້າ ເປັນຊ່າງ ເປັນຊ່າງ. ປະເມືອປະ ຍ່າບໍ່ຢູ່ ເມືອບໍ່ ຢູ່ນຳເອື້ອຍບໍ່? ເມືອປະ. ເມືອບໍ່? ໄປ ຊິຢູ່ນຳເອື້ອຍບໍ່? ເອົາ ຝົນຊິຕົກຢູ່ໃດ໋ ບັດຝົນຕົກເອື້ອຍບໍ່ໄດ້ມາສົ່ງໃດ໋. ນອນພີ້ເລີຍແລ້ວລະ ໄປເຜົາເຮືອນ ນອນພີ້ເລີຍແລ້ວ. ຍ່າບອກໃຫ້ເບິ່ງເຮືອນ ເມືອບໍ່ໄດ້ ນອນພີ້ເລີຍເດີ ນອນພີ້ເດີ. ຢ່າເວົ້າຊິຈັກມັນວິວ ຂີ້ຕົວະ ໃຜຂີ້ຕົວະ? ໄປເດີ ໄປເດີ ອອກມາແມ່. ໂອເຄ ລູກຫຼິ້ນນຳເອື້ອຍເດີຊະເດີ. ແລ້ວເມືອອາບນ້ຳແລ້ວນີ້ ໜາວຊ້ຳນີ້ ມືດຄຶ້ມຢູ່ເດີ ມຶງແນ່ ຝົນຊິຕົກນີ້. ໂອ້ຍ ມາຫາອາບນ້ຳເດີ ໜາວເດີ ອາບຄ່ຳນະ. ອີຫຍັງ ພາໄປເບິ່ງສວນຜັກບາດ ສວນຜັກ ແມ່ລົງເບິ່ງໄດ້ກີ້ນີ້ ໂຕໃດສວນຜັກໂຕ. ພາລົງໄປເບິ່ງສວນຜັກອີກ. ລາວບອກວ່າລາວປູກໄວ້ ຂອງໂຕເຮັດເອງນະ. ແມ່ນ ຕັດເອົາເອງ ຫວ່ານເອງເລີຍ ປູກເອງເລີຍ. ແມ່ນ ເຮັດໜ້ອຍໆໜຶ່ງດອກ ບໍ່ໄດ້ເຮັດຫຍັງ. ບິວຕີ້ ສາວບິວຕີ້ ມື້ນັ້ນບິວຕີ້ມາໝາຍໄວ້ຢູ່ບໍ່ມື້ນະ? ບໍ່ວິວ ໂຕມາໝາຍໄວ້ບໍ່ມື້ນະວິວ? ນີ້ບໍ່ວິ? ບໍ່ແມ່ນ. ເອົາວ່ານານນ້ອຍໆວ່າ. ແມ່ເຂົ້າມາເບິ່ງໄດ້ກີ້ນີ້ ອັນນີ້ຈັກ ນ້ອຍໆ ອັນນີ້ຈັກຂອງໂຕ. ໂອ້ຍ ແມ່ວ່າອັນນີ້ວ່ານ້ອຍເດ້ ມາເຈີນານຜັກ ນ້ອງວິ ແຮງອຶ້ງເລີຍ. ອ້າຍເບິ່ງໃນນ້ອງວິວ່າ ນີ້ ນີ້ ນານຜັກເພິ່ນ ນານຜັກນ້ອງວິ ເດີໆ ໃຊ້ຂອງວິວຕີ້ອະ ອັນນັ້ນຫວາ? ໃສ່ເບິ່ງຫາ ຂອງບິວຕີ້ຄືໃຫຍ່ແທ້ຫວາ? ນານໃດ ນານໃດ ໝາຍໄວ້ເລີຍ ນານໃດງາມໆ ໝາຍເປັນຂອງບິວຕີ້ເລີຍ. ອັນນີ້ຂອງພໍ່ ອັນນີ້ຂອງແມ່ ອັນນີ້ຂອງພໍ່ ອັນນີ້ຂອງວິວ ໃຊ່ຂອງແມ່ລະ? ຂອງແມ່ ສະໝາຍຈະໄດ້ໃຫ້ແມ່ບັດ ວ້າຍ ຂອງເອື້ອຍໄດ້ນັ້ນນະ ນ້ອຍ ນ້ອຍ ນ້ອຍຂອງເອື້ອຍໝີ່ອະ. ບໍ່ໄດ້ມາເຮັດນຳລາວ ມາໝາຍເອົານານຜັກບັດນີ້ ອັນນີ້ລາວຊິຫາຍແລ້ວນີ້. ໃສ່ ໃສ່ ໃສ່ຂອງວິວເດ້ ໃສ່ຂອງຍ່າຊະ. ຢ່າເຮັດ ຢ່າເຮັດ ລາວປູກຜັກບົ້ງ ເນາະ ຜັກບົ້ງ ອ້າ ກໍອອກຄັກແທ້ຜັກບົ້ງ. ນີ້ຜັກທຽມ ຜັກທຽມນະ ມັນຍັງແບບນັ້ນຢູ່ນະ ຜັກທຽມນີ້. ວັນອາທິດໜຶ່ງເຮົາຊິເອົາໄປຫວ່ານຢູ່ເຮືອນ. ຜັກທຽມນະ ມັນຫົວນ້ອຍ ນ້ອຍແຮງອີ່ຫຼີຜັກທຽມ. ຜັກທຽມໃສ່ໃບກິນ ເອົາໃບມັນກິນກັບຕຳບັກຫຸ່ງນີ້ ໂອ້ຍ ແຊບຄືຫຍັງນີ້ ລະວິວເນາະ. ວິວວ່າຊິເມືອນຳແມ່. ນີ້ ອີກໜ້ອຍກໍບໍ່ຕ້ອງຊື້ແລ້ວ ຜັກຫຍ້າ ມາສອຍກິນໄດ້ເລີຍ. ແຊບບໍ່? ແຊບບໍ່? ສວຍງາມໄວເນາະ ອັນນີ້ເນາະ ປະມານທິດສອງທິດນີ້ບໍ່ນີ້ ນີ້ ເຮົາຫາສອຍຂີ້ຕາອອກແລ້ວ ຈັ່ງນັ້ນ ຈັ່ງງາມໄວ. ບາດຊິເມືອແລ້ວ ພັດນ້ອງບີເພິ່ນເອີ້ນມາເບິ່ງອັນນານຜັກເພິ່ນ ນຶກວ່າຫຼານໃຫຍ່ ມາເບິ່ງໂລດໃຫຍ່ອີ່ຫຼີ ໃຫຍ່ກວ່າຝ່າມືໜ້ອຍໜຶ່ງ ໃຫຍ່ກວ່າຝ່າມືໜ້ອຍໜຶ່ງເນາະວິວເນາະ. ຫົດລະບໍ່ອັນນີ້ຮະ ແມ່ຍ່າຫົດລະບໍ່ອັນນີ້? ລາວຍັງບໍ່ໄດ້ຫົດສອງສາມອັນເນາະ ກໍຫົດເຊົ້ານີ້ນະ ລາວຫົດນະ. ຄືດິນປຽກຢູ່ ດິນປຽກແລ້ວນີ້. ໄດ້ບໍ່ບິວ? ຄລິບນີ້ກະພາປ້າລຸງມາເລາະເບິ່ງສວນຜັກສວນຫຍ້າເນາະພີ່ນ້ອງເນາະ ມາເລາະເບິ່ງທັງທົ່ງໄຮ່ທົ່ງນາ ບັນຍາກາດທຳມະຊາດພີ່ນ້ອງເອີຍ. ມື້ນີ້ກະທ້ອງຟ້າກະຄຶ້ມໆ ຄືຝົນຊິຕົກນີ້ແຫຼະ. ຮອດຍາມຕາກມັນແລ້ວເນາະພີ່ນ້ອງ ຮອດຍາມລະດູເກັບກ່ຽວກົນມັນ ຕາກພັດຝົນພັດຕົກຮຳ ຍາມເຮັດເຂົ້າກະຝົນຕົກຮຳ. ໂອ້ ເນາະ ຊິແມ່ນມາຍາກລຳບາກພີ່ນ້ອງເອີຍ ແຕ່ລະມື້ແຕ່ລະວັນ ດຽວກະຄຶ້ມໄປຄຶ້ມມາຢູ່. ຕາກມົງຕາກມັນກະມີຜູ້ເພິ່ນກົນກະ ໃສ ເປັນໃດເມືອບໍ່? ເປັນໃດຊະ? ອະດີດນຳແມ່ຍ່າເວີຍ ແມ່ຍ່າວັດໄຫ້ ເນາະ ພີ່ນ້ອງເນາະ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ພີ່ນ້ອງ ແມ່ນ້ອງບີກະພາເບິ່ງສວນຜັກສວນຫຍ້າທຳມະຊາດນີ້ແຫຼະ ພີ່ນ້ອງເອີຍ. ແມ່ນ້ອງບີກະຊິຂໍໂຕໄປແລ້ວເນາະ ພີ່ນ້ອງເນາະ ດຽວພົບພໍ້ກັນໃນຄລິບຕໍ່ໄປເດີເນາະ ພີ່ນ້ອງ. ຄລິບນີ້ກະຂໍກ່າວຄຳວ່າສະບາຍດີ ສະບາຍດີເບິດທຸກຜູ້ທຸກຄົນເດີ.